ພິທີເຜີຍແຜ່ໂຄສະນາຜົນຮ້າຍໄພອັນຕະລາຍຂອງຢາເສບຕິດ ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ ຂອງພະແນກກວດກາ ແລະ ຄວບຄຸມຢາເສບຕິດ ຫ້ອງການຕຳຫຼວດກອງບັນຊາການ ປກສ ແຂວງບໍ່ແກ້ວ. ເນື່ອງໃນໂອກາດວັນສາກົນຕ້ານຢາເສບຕິດຄົບຮອບ 38 ປີ ວັນທີ 26 ມິຖຸນາ 1987 ຫາວັນທີ 26 ມິຖຸນາ 2025, ໃນວັນທີ 30 ພຶດສະພາ ຫາວັນທີ 5 ມິຖຸນາ 2025 ນີ້, ພະແນກກວດກາ ແລະ ຄວບຄຸມຢາເສບຕິດ, ພະແນກສະກັດກັ້ນ ແລະ ຕ້ານຢາເສບຕິດ, ພະແນກສະກັດກັ້ນ ແລະ ຕ້ານອັກຄີໄພ ປກສ ແຂວງບໍ່ແກ້ວ ຮ່ວມກັບບໍລິສັດຈິງເຊິນຢາງພາລາ ຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວ ຈຳກັດ ໄດ້ລົງເຜີຍແຜ່ໂຄສະນາຜົນຮ້າຍໄພອັນຕະລາຍຂອງຢາເສບຕິດຢູ່ສອງຈຸດຄື ໂຮງງານຈິງເຊິນບ້ານປຸງ ແລະ ບ້ານນ້ຳຈວມ ເມືອງຫ້ວຍຊາຍ ແຂວງບໍ່ແກ້ວ ໂດຍການນຳພາຂອງທ່ານ ພັນຕີ ຄຳເງິນ ສອນປະດິດ ຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການ ປກສ ແຂວງ. ໃຫ້ກຽດເຂົ້າຮ່ວມ ມີທ່ານ ອາຍົງ ຕາງໜ້າບໍລິສັດຈິງເຊິນຢາງພາລາ ຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວ ຈຳກັດ, ມີແຮງງານ, ອຳນາດການປົກຄອງບ້ານ ແລະ ປະຊາຊົນເຂົ້າຮ່ວມທັງໝົດ 145 ຄົນ, ຍິງ 17 ຄົນ. ຢາເສບຕິດແມ່ນສານກະຕຸ້ນ ແລະ ສານລະງັບລະບົບປະສາດທີ່ໄດ້ມາຈາກພືດ ແລະ ສານສັງເຄາະຈາກເຄມີ. ເມື່ອເສບເຂົ້າໄປແລ້ວ ກໍສົ່ງຜົນກະທົບຢ່າງຮຸນແຮງຕໍ່ຮ່າງກາຍ, ຈິດປະສາດ ແລະ ຈະມີຄວາມຕ້ອງການເພີ່ມຂຶ້ນເລື້ອຍໆ. ຢາເສບຕິດປະກອບມີສອງປະເພດຄື ຢາເສບຕິດເກືອບຫ້າມທີ່ຜິດກົດໝາຍ ແລະ ຢາເສບຕິດສານເຄມີທີ່ຖືກຄວບຄຸມນຳໃຊ້. ນອກນັ້ນ, ຢາເສບຕິດຍັງສົ່ງຜົນຮ້າຍຕໍ່ຜູ້ເສບ, ເຮັດໃຫ້ສຸຂະພາບອ່ອນເພຍ, ຮ່າງກາຍຊຸດໂຊມ, ຈ່ອຍຜອມ, ນອນບໍ່ຫຼັບ, ສະໝອງຖືກທຳລາຍ, ປະສາດຫຼອນ, ລະຫວາດລະແວງ, ຄວາມຈຳເສື່ອມ, ກາຍເປັນຄົນບ້າເສຍຈິດ. ຮ້າຍແຮງໄປກວ່ານັ້ນ, ອາດຈະເຮັດໃຫ້ຕົນເອງ ແລະ ຄົນອ້ອມຂ້າງເສຍຊີວິດໄດ້. ຄອບຄົວເກີດມີຄວາມວຸ່ນວາຍ, ທຳລາຍຊີວິດ, ຊື່ສຽງ, ຊັບສິນໃນຄອບຄົວ, ເກີດມີປາກົດການຫຍໍ້ທໍ້ໃນສັງຄົມ, ສັງຄົມບໍ່ມີຄວາມສະຫງົບສຸກ, ເປັນອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ຕໍ່ຜູ້ຜະລິດ, ຄອບຄອງ, ຄ້າຂາຍ ແລະ ຂົນສົ່ງ, ເຮັດໃຫ້ເສຍກຽດ, ເສຍອະນາຄົດ, ເສຍບົດບາດ, ຈະຖືກດຳເນີນຄະດີ ແລະ ລົງໂທດຕາມລະບຽບກົດໝາຍ. ວິທີສະກັດກັ້ນຢາເສບຕິດແມ່ນໄດ້ໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດໃຫ້ແກ່ແຮງງານ ແລະ ປະຊາຊົນໃຫ້ຮັບຮູ້ເຂົ້າໃຈ, ສຶກສາອົບຮົມຜູ້ເສບຜູ້ຂາຍ, ຫ້າມບໍ່ອະນຸຍາດໃຫ້ປູກ, ຜະລິດ, ປຸງແຕ່ງ, ຊື້ຂາຍ, ຄອບຄອງ, ຂົນສົ່ງຢາເສບຕິດ. ການມີສ່ວນຮ່ວມຂອງຄອບຄົວ ເຊັ່ນ ໃຫ້ຄວາມອົບອຸ່ນແກ່ສະມາຊິກໃນຄອບຄົວ, ສຶກສາອົບຮົມ, ແນະນຳ ແລະ ໃຫ້ຄຳປຶກສາຫາລືເຊິ່ງກັນແລະກັນ. ສັງຄົມຕ້ອງມີສ່ວນຮ່ວມໂຄສະນາເຜີຍແຜ່ຜົນຮ້າຍຂອງຢາເສບຕິດ, ສ້າງກິດຈະກຳຕ່າງໆ ເພື່ອສົ່ງເສີມໃຫ້ຫ່າງໄກຈາກຢາເສບຕິດ, ມີການພົວພັນຮ່ວມມືກັບພາກພື້ນ ແລະ ສາກົນ ກ່ຽວກັບການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດດ້ວຍຫຼາຍຮູບການ. ຈາກນັ້ນ, ທາງບໍລິສັດຈິງເຊິນຢາງພາລາ ຈຳກັດຜູ້ດຽວ, ບໍລິສັດພັດທະນາພະລັງງານຊີວະສາດ ລີຮັງບໍ່ແກ້ວ ຈຳກັດ ກໍໄດ້ມອບອຸປະກອນປະເພດໂຕະຕັ່ງຈຳນວນໜຶ່ງໃຫ້ອຳນາດການປົກຄອງບ້ານນ້ຳຈວມ ແລະ ຍັງໄດ້ມອບເຄື່ອງບໍລິໂພກໃຫ້ສູນບຳບັດຜູ້ຕິດຢາເສບຕິດບ້ານນ້ຳຈວມ. ນອກຈາກນັ້ນ, ຍັງໄດ້ລົງຕິດປ້າຍຄຳຂວັນຕ້ານຢາເສບຕິດຕາມເທດສະບານແຂວງຈຳນວນສາມຈຸດຄື ຕໍ່ໜ້າກອງບັນຊາການ ປກສ ແຂວງ, ໜ້າສະໂມສອນແຂວງ ແລະ ຫໍຫຼັກເມືອງອີກດ້ວຍ.